ນີ້ທຸກຄົນ ອັນນີ້ກໍທາງຂຶ້ນພຸ້ນແຫຼະ ໄປຂຶ້ນທາງຖະໜົນໃຫຍ່ເລີຍເນາະທຸກຄົນ. ສາວນ້ຳຫວານຊິໃຫ້ເບິ່ງລອບໆ ແຕ່ກໍຊິບໍ່ໄດ້ໄປໃສດອກ ຢູ່ແຖວນີ້ແຫຼະ ບໍ່ກ້າໄປເນາະ. ອັນນີ້ກໍຄືເຮືອນໝູ່ເນາະທຸກຄົນ ນີ້ ເພິ່ນເປີດຮ້ານຂາຍເຄື່ອງເນາະທຸກຄົນ. ຮ້ານເລັກໆນ້ອຍໆເນາະທຸກຄົນ ຢູ່ບ້ານເຮົາ. ຮ້ານເຂົ້າຂ້າງບ້ານ. ເພິ່ນຂາຍອາຫານຕາມສັ່ງ ຂາຍເຂົ້າຕົ້ມຂະໜົມເນາະທຸກຄົນ. ນີ້ ມີທຸກຢ່າງເນາະ ໃຜຢາກກິນຫຍັງ ມີນ້ຳປຸງນ້ຳປັ່ນ ມີໝົດເນາະທຸກຄົນ. ນ້ຳປັ່ນ ຢາກກິນຫຍັງສັ່ງໄດ້ ມີຂະໜອກຂະໜົມ ອາຫານຕາມສັ່ງ ມັກຫຍັງເນາະທຸກຄົນ. ອັນນີ້ກໍໝ່ອງເພິ່ນເຮັດຢູ່ເຮັດກິນ ເຂົ້າລາດໜ້າເຮີ້ຍ. ມີເຂົ້າລາດໜ້ານຳເດີເນາະທຸກຄົນ. ກ່ອງລະ 20,000 ກ່ອງລະ 20,000 ກີບເນາະທຸກຄົນ ກໍບໍ່ແພງ ກໍພໍດີກິນເນາະທຸກຄົນເນາະ. ນີ້ ໃຜກາຍໄປກາຍມາຂ້າງທາງເນາະ ສາມາດມາອຸດໜູນໄດ້ເນາະທຸກຄົນເນາະ. ມີຫຼາກຫຼາຍອາຫານຕາມສັ່ງ ອາຫານໄທເນາະທຸກຄົນ. ນີ້ ຮ້ານເພິ່ນກະຕິດແຄມທາງເລີຍເນາະທຸກຄົນ ກາຍໄປກາຍມາກະສາມາດມາອຸດໜູນໄດ້. ອັນນີ້ກະລູກຄ້າເພິ່ນມາສັ່ງກິນເນາະ. ບັນຍາກາດດີເນາະທຸກຄົນ ຊ່ວງນີ້ກະຝົນບໍ່ຕົກກະແດດ ທ້ອງຟ້າແຈ່ມໃສດີ. ອັນນີ້ກະເປັນຕົ້ນໝາກພ້າວໄຟເນາະທຸກຄົນ. ປ້າ ລຽນໆຢູ່ເປັນໜອງເນາະທຸກຄົນ ດ້ານຂ້າງໆເຮືອນເພິ່ນກໍໄດ້. ນີ້ເປັນໜອງປາເນາະທຸກຄົນ. ປ້າ ສະອອນຕົ້ນໝາກພ້າວໄຟເພິ່ນນີ້ເນາະ ເປັນໝາກແຫຼະ. ນີ້ຫຼັງບ້ານເນາະທຸກຄົນ. ອັນນີ້ເຮືອນສາວນາງເນາະທຸກຄົນ. ພາທົວເຮືອນສາວນາງ ພຸ້ນ ໝາກບອກໝາກບວບເພິ່ນປູກເຕັມ ຢາກກິນຫຍັງສະດວກສະບາຍເນາະ. ພຸ້ນ ກຳລັງເປັນໝາກຫຼາຍໆ. ອັນນີ້ກໍດ້ານຫຼັງ. ປ້າ ສະອອນທຸກຄົນ ພຸ້ນນະ ໝາກກຳລັງອອກຫຼາຍໆເນາະ. ອັນນີ້ກໍຂ້າງບ້ານເນາະ ຂ້າງເຮືອນເພິ່ນ. ອັນນີ້ກໍຫ້ອງນ້ຳ ດ້ານຫຼັງຫ້ອງນ້ຳເພິ່ນເນາະ. ດຽວສາວນ້ຳຫວານຊິພາມາເບິ່ງ ພາມາເລາະມາຊົມ ເລາະມາ. ໂອ້ ມາເບິ່ງດ້ານຫຼັງ. ໝາກກ້ວຍເພິ່ນກໍແກ່ແລ້ວເນາະທຸກຄົນ. ສາວນ້ຳຫວານຊິພາຂຶ້ນ.